ພີ່ນ້ອງ ມື້ນີ້ກໍກິນສົ້ມຕອນທ່ຽງນຳເດີພີ່ນ້ອງເອີຍ ສົ້ມໝາກມ່ວງ ແຈ່ວດອງນ້ຳເຜິ້ງພີ່ນ້ອງ. ມາເດີພີ່ນ້ອງເດີ ແຊບໆນຳກັນ ແຈ່ວຂຸ້ນຕຸ້ຍເລີຍພີ່ນ້ອງ ແຈ່ວໃສ່ນ້ຳເຜິ້ງເດືອນຫ້າ. ຫອມຕວດພີ່ນ້ອງ ມັນສະໂບມາເດີ ກິນກັບຜັກກະໂດນ. ເຂົ້າດຽວອຳລຳ ມັນລົດຄວາມສົ້ມລົງໄປ. ແມ່ນໃຜ ໄປອ້າຍຂາເຢງລາວນັ້ນມາປ້ຳຫົວຊອຍ. ເຂົ້າທ່າເລີຍ ເບິດກິນສົ້ມເລີຍ ຜ່າຕັດສົ້ມ ໂອເຄພີ່ນ້ອງ ລອງເບິ່ງພີ່ນ້ອງ ເມນູນີ້ ແຈ່ວນ້ຳເຜິ້ງ ຈີ້ມກັບໝາກມ່ວງກະສໍພີ່ນ້ອງ ເອົາຜັກກະໂດນພັນ ແລ້ວກະຫອມແດງນີ້ ກິນກັບ ສຸດຍອດໄປເລີຍ. ຈັດຈິ ສົ້ມກາງໆ ພີ່ນ້ອງ ບໍ່ສົ້ມແທ້. ຫອມແດງ ນີ້ສະໂບປູກໃໝ່ໆ ຫາຄົນ. ຂຶ້ນດັງຊິງເຫັນເລີຍ. ເມນູຕອນທ່ຽງສຸດຍອດໄປເລີຍ ລະດູການນີ້ໝາກມ່ວງກະສໍຫຼາຍ. ຄົດອຸ່ນຕຸ້ຍ. ຂ້າມອອກຄັກ ອັນນີ້ມັນຈະເບິ່ງ ເຫັນບໍ່ ຜົວກໍກິນບໍ່? ກິນແຕ່ໝາກມ່ວງສົ້ມເນາະ ຄັນບໍ່ເອົານີ້ແກ້ມໄປ. ເອົາຜັກກະໂດນແກ້ມໄປເລີຍ ຈວດຈີດ. ສົ້ມກາງໆ ຜັກກະໂດນຫໍ່. ລໍຫອມຫົວແດງໄວ້ ຫົວຫອມ ຫົວຫອມ. ຊ້ອນຕັກໃສ່ຄຳໂຕໆໄປເລີຍພີ່ນ້ອງ. ສອງ ສີ່ ຫົກ ແປດ. ໂດນຄາກແຫ້ງ. ເມນູນີ້ກະກິນ ໜ້າກິນພີ່ນ້ອງ ໜ້າຮັບປະທານ ກິນແລ້ວກະບໍ່ເຂັດແຂ້ວ ໃສ່ຜັກກະໂດນ ແມ່ເຜິ້ງມາຕອມ ມາໄລ່ແມ່ເຜິ້ງເນາະ. ຂັ້ນຕອນເຮົາກະຜ່າມ່ວງລ້າງນ້ຳມາ ແລ້ວກະເກັບຜັກກະໂດນ ແລ້ວກະເອົາຫອມຫົວແດງກຽມພ້ອມ ແຈ່ວນ້ຳເຜິ້ງຫວານ ລົດເຜັດ ລົດຫວານ ປ່ຽວ ຢູ່ນຳດຽວເລີຍພີ່ນ້ອງ ສຸດຍອດໄປເລີຍ. ຖ້າພີ່ນ້ອງຢາກເຮັດເມນູນີ້ກິນກະສະບາຍ ສະບາຍພີ່ນ້ອງ ກິນງ່າຍໆ ກິນແລ້ວເມຍຮັກເມຍຫຼົງ ຈັດໄປ ຢູ່ໄຮ່ຢູ່ນາຄືເກົ່າ. ຂອບອົກຂອບໃຈເດີພີ່ນ້ອງເອີຍ.